ສະມາຄົມຫັດຖະກຳລາວໄດ້ມີການຈັດງານບັນເລງເປຍໂນສຸດພິເສດ, ໂດຍງານດັ່ງກ່າວນີ້ແມ່ນຈັດຂຶ້ນຢູ່ທີ່ຕຳໜັກຜ້າໄໝລາວບູຮານ ທີ່ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂດຍງານຄັ້ງນີ້ແມ່ນມີນັກເປຍໂນຊາວລາວທີ່ອາໄສຢູ່ທີ່ປະເທດສະວິດເຊີແລນ ມາບັນເລງເພງປະສານສຽງຮ່ວມກັບນັກຮ້ອງ ແລະ ນັກດົນຕີຊາວລາວ. ສະມາຄົມຫັດຖະກຳລາວຈັດງານບັນເລງເປຍໂນສຸດພິເສດຂຶ້ນໃນຕອນຄ່ຳວັນທີ 8 ສິງຫາ 2026 ທີ່ຕຳໜັກຜ້າໄໝລາວບູຮານ ບ້ານຊຽງຍືນ ນະຄອນຫຼວງວຽງຈັນ, ໂດຍມີນັກເປຍໂນຊາວລາວທີ່ອາໄສຢູ່ໃນປະເທດສະວິດເຊີແລນ ມາບັນເລງເພງປະສານສຽງ ຮ່ວມກັບນັກຮ້ອງ ແລະ ນັກດົນຕີຊາວລາວ. ໃນໂອກາດພິເສດນີ້, ນັກເປຍໂນ ດາລານີ ສີສຸມາຍ ກໍໄດ້ບັນເລງເພງລາວເດີມຮ່ວມກັບສິລະປິນລາວ, ໂດຍມີທ່ານນາງ ນັດຕະວະດີ ພວງສຸວັນ ນັກຮ້ອງໂອເປຣາຈາກ The Pianist ເປັນຜູ້ຂັບຮ້ອງສຽງເພງລາວ ແລະ ເພງສາກົນ ແລະ ທ່ານ ພຸດປະສິດ ສະແມນບົດ ອາຈານສອນດົນຕີໂຮງຮຽນສິລະປະດົນຕີແຫ່ງຊາດລາວ ທີ່ໄດ້ນຳເອົາເຄື່ອງດົນຕີພື້ນເມືອງລາວ ແຄນ ແລະ ຄິມ ມານຳສະເໜີ, ໂດຍທັງສາມທ່ານໄດ້ສົ່ງມອບປະສົບການທາງດ້ານດົນຕີສຸດພິເສດ ເພື່ອສະເຫຼີມສະຫຼອງມໍລະດົກທາງວັດທະນະທຳອັນອຸດົມສົມບູນຂອງລາວ ແລະ ການປະສົມປະສານກັນຢ່າງລົງຕົວລະຫວ່າງດົນຕີພື້ນເມືອງ ແລະ ເປຍໂນຄລາສສິກ. ມື້ນີ້ເນາະ ພວກເຮົາຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຖືກຮັບເຊີນມາຫຼິ້ນດົນຕີ ປະກອບສ່ວນໃນງານກິດຈະກຳຂອງຕຳໜັກຜ້າໄໝລາວເນາະ. ພວກເຮົາທັງສາມນີ້ແມ່ນວ່າເປັນອາຈານສອນຢູ່ວິທະຍາໄລສິລະປະສຶກສາເນາະ ແລ້ວນ້ອງນັດທະວະດີນີ້ກະເປັນນັກຮ້ອງປະຈຳຢູ່ວົງດົນຕີອໍເກສຕາ ເດີພິນິດວຽງຈັນເນາະ. ອາຈານພຸດປະສິດນີ້ກະຍັງສອນຢູ່ນຳຂ້າພະເຈົ້າຄືກັນເນາະ. ແລ້ວກະມື້ນີ້ນີ້ ນອກຈາກພວກເຮົາທັງສາມແລ້ວ ກະຍັງມີນ້ອງດາລານີ ເປັນສິລະປິນ ເປັນນັກເປຍໂນເນາະ ເປັນຄົນເຊື້ອຊາດລາວ ສັນຊາດສະວິດ ທີ່ວ່າເພິ່ນໄດ້ມາປະກອບສ່ວນຫຼິ້ນນຳໃນມື້ນີ້. ເຊິ່ງມື້ນີ້ກະໄດ້ມາຮ່ວມປະກອບສ່ວນຢູ່ຕຳໜັກຜ້າໄໝລາວ ຮູ້ສຶກດີໃຈຫຼາຍ ໄດ້ຮ່ວມຮ້ອງເພງຮ່ວມກັບນັກເປຍໂນມາແຕ່ສະວິດເຊີແລນ ເຊິ່ງເປັນຄົນລາວທີ່ມີເຊື້ອສາຍລາວ ສັນຊາດສະວິດເຊີແລນ ກະຮູ້ສຶກເປັນກຽດຫຼາຍ. ມີການສະແດງທັງໝົດຫຼາຍລາຍການ ແຕ່ວ່າມີບັນເລງເປຍໂນ ບັນເລງເຄື່ອງດົນຕີລາວພື້ນເມືອງ ແລ້ວກະມີຮ້ອງຂອງຂ້າພະເຈົ້າຫັ້ນມີທັງໝົດສີ່ເພງ ເປັນເພງລາວສອງເພງ ເພງຕ່າງປະເທດອີກສອງເພງ. ຈັ່ງໃດກະເປັນກຳລັງໃຈໃຫ້ແດ່ເດີ້. ງານບັນເລງເປຍໂນສຸດພິເສດຄັ້ງນີ້ ຈັດຂຶ້ນທ່າມກາງບັນຍາກາດແບບຄລາສສິກ ເຂົ້າກັບສະຖານທີ່ຈັດງານຕຳໜັກຜ້າໄໝບູຮານລາວ ທີ່ຮວບຮວມຜ້າໄໝບູຮານ, ແຜ່ນແພຫາຍາກ, ແຜ່ນແພລວດລາຍຈາກຊົນເຜົ່າຕ່າງໆໃນລາວ ທີ່ສືບທອດມໍລະດົກພູມປັນຍາ ຈາກບັນພະບຸລຸດ, ໂດຍມີມວນຊົນພາຍໃນ ແລະ ຄົນຕ່າງປະເທດທີ່ມີຄວາມມັກຮັກວັດທະນະທຳ, ດົນຕີ ແລະ ການແລກປ່ຽນສິລະປະ ເຂົ້າຮ່ວມຊົມຫຼາຍພໍສົມຄວນ.